ສະບາຍດີທຸກຄົນ, ມື້ນີ້ກໍບໍ່ໄດ້ຢູ່ອີກແລ້ວໃດ໋ ຫຼັງຈາກມາແຕ່ນາ ຫຼັງຈາກພາທຸກຄົນໄປເລາະນາ ບາດນີ້ຕົກມາຍາມແລງໆ ໄປການຫອຍບາດນີ້ ການຫອຍເດ້ ອຸປະກອນກໍໄດ້ ໂຮມ ໄດ້ພາຍເຮືອໄປອີກໄດ໋ພຸ້ນ ໄດ້ພາຍເລີຍ. ໄປ ຕອນນີ້ກຳລັງຍ່າງໄປ. ໂອ້ ທີມງານເຂົ້າໄປກ່ອນແລ້ວ ທາງໜ້າ ສາຍໄປຫຼາຍຄົນເຕີບໄດ໋. ນີ້ຮອດແລ້ວເຮືອເຮົາ ນີ້ລະ ເຮືອລຳນ້ອຍລະ ໄປມື້ນີ້ ຮອດແລ້ວທຸກຄົນ ຮອດລະເນາະ ຮອດທ່າເຮືອລະ. ໄປ ມື້ແລງເບິ່ງຊິເກັບຫອຍໄດ້ຫຼາຍປານໃດ. ນີ້ ຕອນນີ້ກຳລັງພາຍເຮືອ ພາຍເຮືອໄປ ໄປທາງພຸ້ນລະ. ພາຍເຮືອກໍເປັນເດີ ເຫັນວ່າເປັນແບບນີ້ກໍໂອເຄ. ເອີຍ ແນ່ ທຸກຄົນຮອດລະເນາະ. ກີ້ນີ້ເຮົາພາຍເຮືອມາແຕ່ພຸ້ນ ມາແຕ່ເບື້ອງນະ ຝັ່ງເບື້ອງນະ. ບາດນີ້ເຮົາມາຮອດລະ ຮອດທີ່ຈອດເຮືອຮຽບຮ້ອຍເນາະ. ເອົາ ຮອດ ບາດນີ້ເຮົາຊິພາທຸກຄົນພຸ້ນ ຍ່າງໄປທາງພຸ້ນລະ. ທີມງານເຮົາໄປກ່ອນລະ ສອງສາມຄົນລະ. ໄປ ພີ່ນ້ອງ ເລາະໄປນຳກັນບາດນີ້. ນີ້ເຮົາກຳລັງເດີນທາງເນາະ. ອັນນີ້ທີມງານເຮົານຳໜ້າພາທາງ. ໄປ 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 ດຽວບໍ່ທັນເຂົາ. ແຖວພຸ້ນແສງໂຄມເຂົາເຈົ້າໄດ໋ພຸ້ນ ຍິບຍັບ ຍິບຍັບ ຍິບຍັບທາງໜ້າ. ເຈົ້າກຳລັງມາການຫອຍ. ດຽວເຮົາກໍການໄປເລື້ອຍໆ. ນ້ອງ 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 ນ້ອງ. ຄ່ອຍມີ. ແສງໂຄມທີມງານເຮົາ ເຂົາກໍເລາະໄປຕາມເຂົາເຈົ້າ. ແສງໂຄມການຫອຍທັງໝົດແຖວນັ້ນນະ ຍິບຍັບ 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 ຍິບຍັບ. ໄດ້ບໍ່? ໄດ້ຢູ່ເນາະ. ໂອ້ ໜ່ວຍນີ້ແຮງໃຫຍ່. ໂອ້ໂຫ ສອງ ສີ່ ຫົກໜ່ວຍລະ. ຍັງ ນີ້ ໂຄນນີ້ລະຫອຍ. ຫອຍປັງ ຫອຍໂປ້ບ້ານເຮົາ. ແມງດາ ແມງດາ ແມງດາ. ນີ້ ນີ້ ແມງດາພີ່ນ້ອງ. ນີ້ແມງດາມາແຈ່ວມື້ອື່ນ. ນີ້ແມງດາ. ໂອ້ ຄົນນີ້ເມື່ອຍ ເມື່ອຍ. ເບິ່ງໃນອຸປະກອນ ຫອຍເຕັມເນາະ. ມາເດີ ຜູ້ໃດຢາກແກ້ມມື້ອື່ນ. ຫຼັງຈາກມາດຕະການຫອຍ ຮອດເຮືອນຮອດຊານເປັນທີ່ຮຽບຮ້ອຍບາດ ເດ້ຫອຍ. ຈັກເນາະ. ນີ້ ໂອ້ຍ ເອົານີ້ແນ່ ແນ່ ໂອ້ຍ ລົ້ນ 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 ລົ້ນ. ຜົນງານເມື່ອຄືນນີ້ນະ. ນີ້ ຫອຍບ່ອນໄປການມາເມື່ອຄືນນີ້ແຫຼະນີ້ ເອົາມາຕົ້ມຢູ່ນາ ແຕ່ເອົາມານີ້ເອົາແຕ່ຫອຍແດງມາ ຫອຍໂປ້ບໍ່ໄດ້ຕົ້ມ ຫອຍໂປ້ຫອຍປັງບໍ່ໄດ້ເອົາມາຕົ້ມ. ມາເດີ ມາເດີ ສົດໆ ຮ້ອນໆ ໄດ໋ ກຳລັງ ກຳລັງ. ຜູ້ໃດກາຍມາລະມາແວ່ເດີ. ນີ້ໆ ເປັນຕາແຊບແທ້ໄດ໋ນີ້ໄດ໋. ຝາກຕິດຕາມຄລິບພວກເຮົາແດ່ເດີພີ່ນ້ອງເດີ ເນາະ. ເອົາ ຂໍປິດວິດີໂອໄວ້ສ່ຳນີ້ສາກ່ອນ. ບາຍບາຍ ສະບາຍດີ.